ປະເພດເປຕັງຊາຍ ພິທີປິດກິດຈະກຳກິລາສິລະປະວັນນະຄະດີຂອງໂຮງຮຽນ ມ.ປາຍໂພນສະຫວັນ ເມືອງໄກສອນ ພົມວິຫານ ແຂວງສະຫວັນນະເຂດ ປະຈຳສົກປີ 2015-2016 ຖືວ່າແມ່ນເປັນອີກກິດຈະກຳໜຶ່ງທີ່ເສີມສ້າງເຂົ້າໃນຂະບວນການຮຽນການສອນ ໃຫ້ມີບັນຍາກາດຟົດຟື້ນມ່ວນຊື່ນຕາມຫ້າຫຼັກໝູ່ຂອງການສຶກສາ ທີ່ກະຊວງສຶກສາທິການ ແລະ ກິລານັ້ນໄດ້ວາງອອກ. ຖືວ່າຮອດປັດຈຸບັນນີ້ກໍໄດ້ມີພິທີປິດຢ່າງເປັນທາງການ ແລະ ກໍມີການເດີນສວນສະໜາມ ແລະ ການສະແດງສິລະປະວັນນະຄະດີຂອງນ້ອງນັກຮຽນພາຍໃນໂຮງຮຽນແຫ່ງດັ່ງກ່າວ. ພິທີປິດກິດຈະກຳກິລາສິລະປະວັນນະຄະດີຂອງໂຮງຮຽນ ມ.ປາຍໂພນສະຫວັນ ເມືອງໄກສອນ ພົມວິຫານ ແຂວງສະຫວັນນະເຂດ ປະຈຳສົກປີ 2015-2016 ໄດ້ຈັດຂຶ້ນໃນວັນທີ 5 ພຶດສະພາ 2016 ນີ້ ທີ່ໂຮງຮຽນດັ່ງກ່າວ ໂດຍການເປັນປະທານຂອງທ່ານ ຄູນຄຳ ລາຊະພົນ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ. ເຊິ່ງກ່ອນການປິດຢ່າງເປັນທາງການ, ຜູ້ເຂົ້າຮ່ວມຍັງຊົມການສະແດງສິລະປະວັນນະຄະດີໃນຈັງຫວະບົດຟ້ອນລຳທ້ອງຖິ່ນ, ລຳວົງມາດຕະຖານ ແລະ ການເດີນສວນສະໜາມ, ໂດຍມີທີມນັກກິລາແຕ່ລະຫ້ອງ, ແຕ່ລະປະເພດກິລາເຂົ້າຮ່ວມອີກດ້ວຍ. ໂອກາດດັ່ງກ່າວ, ທ່ານອາຈານ ແກ້ວຕາ ຄຳປິດົກ ຄະນະອຳນວຍການໂຮງຮຽນ ກໍໄດ້ຂຶ້ນສະຫຼຸບຕີລາຄາການແຂ່ງຂັນກິລາ ແລະ ສິລະປະວັນນະຄະດີຂອງນ້ອງນັກຮຽນພາຍໃນໂຮງຮຽນໃນໄລຍະຜ່ານມາ, ໂດຍຍົກໃຫ້ເຫັນວ່າ ທາງໂຮງຮຽນໄດ້ເອົາໃຈໃສ່ໃນການຈັດກິດຈະກຳດັ່ງກ່າວຂຶ້ນໃນທຸກໆປີ ເພື່ອເປັນການສົ່ງເສີມ ແລະ ເສີມສ້າງຂະບວນການຮຽນການສອນ ໃຫ້ມີຂະບວນການຟົດຟື້ນມ່ວນຊື່ນ ໃຫ້ສອດຄ່ອງຕາມສາມລັກສະນະ ຫ້າຫຼັກມູນຂອງການສຶກສາ ທີ່ກະຊວງສຶກສາທິການ ແລະ ກິລາວາງອອກໃຫ້ປາກົດຜົນເປັນຈິງ. ເຊິ່ງການແຂ່ງຂັນກິລາແບ່ງອອກເປັນຫົກປະເພດຄື ບານເຕະຊາຍຍິງ, ບານສົ່ງໃນຮົ່ມ, ບານສົ່ງຊາຍຫາດ, ບານບ້ວງ, ກະຕໍ້ ແລະ ເປຕັງຍິງຊາຍ, ມີນັກກິລາເຂົ້າຮ່ວມເປັນຈຳນວນຫຼວງຫຼາຍ. ສ່ວນການແຂ່ງຂັນສິລະປະວັນນະຄະດີກໍປະກອບມີບົດຟ້ອນ, ການແຂ່ງຂັນຮ້ອງເພງລຳທ້ອງຖິ່ນ, ເຊິ່ງມີຫຼາຍນ້ອງກໍສາມາດປະຕິບັດໄດ້ດີ ແລະ ໄດ້ໄປສະແດງໃນສະຖານທີ່ພາຍໃນເທດສະບານເມືອງໄກສອນ ເນື່ອງໃນໂອກາດວັນສຳຄັນຕ່າງໆ. ເຊິ່ງຜົນການແຂ່ງຂັນກິລາ ແລະ ສິລະປະວັນນະຄະດີໃນສົກຮຽນນີ້ ຊະນະເລີດແມ່ນຫ້ອງ ມ.7, ມ.6 ແລະ ມ.5. ນອກຈາກນັ້ນກໍໄດ້ມີການມອບຂອງຂວັນລາງວັນ ແລະ ໃບຍ້ອງຍໍໃຫ້ນັກກິລາ ແລະ ຄູຝຶກອີກດ້ວຍ. ຖືວ່າການຈັດກິດຈະກຳໃນໄລຍະຜ່ານມາ ແມ່ນສ້າງຄວາມສົນໃຈພໍສົມຄວນ, ເຮັດໃຫ້ນັກຮຽນມີຄວາມກະຕືລືລົ້ນ ແລະ ເຂົ້າຮ່ວມເປັນຈຳນວນຫຼວງຫຼາຍ. ພ້ອມກັນນັ້ນກໍຍັງມີຄວາມເອົາໃຈໃສ່ໃນການຝຶກແອບ, ເຮັດໃຫ້ນັກຮຽນໃຊ້ເວລາວ່າງໃຫ້ເກີດປະໂຫຍດ ແລະ ເພື່ອໃຫ້ຫ່າງໄກຢາເສບຕິດອີກດ້ວຍ. ມີແຕ່ ມ.7 ເກັ່ງໆ ມ.7 ຊົມເຊີຍ ຕົບມື. ຢາກໃຫ້ອາຈານ ຊະນະເລີດທີມຊາຍຫ້ອງ 61 ຈັດກິດຈະກຳໃນປີນີ້ກັບປີກ່ອນມີຄວາມແຕກ ຮອງຊະນະເລີດທີມຊາຍຫ້ອງ 62. ສຳລັບການຈັດກິດຈະກຳເນາະ ປີນີ້ມັນກໍຊິແຕກຕ່າງກັບປີກາຍຢູ່ບ່ອນວ່າ ປີນີ້ເຮົາໄດ້ຈັດກິລາກິດຈະກຳຂອງໂຮງຮຽນນີ້ແມ່ນພາກຮຽນທີສອງ. ແຕ່ເກົ່າລະເຮົາຈັດແຕ່ພາກຮຽນໜຶ່ງຂຶ້ນມາ ຍ້ອນວ່າພາກຮຽນທີໜຶ່ງຫັ້ນເຮົາມີການແຂ່ງຂັນກິລານັກຮຽນຢູ່ເຊໂນເນາະ. ສຳລັບປີນີ້ລະແມ່ນເຮົາຈັດເປັນພາກຮຽນທີສອງ ແລະ ບ່ອນມັນມີຄວາມແຕກຕ່າງກັບຕົວປີກາຍນີ້ຢູ່ບ່ອນວ່າເຮົາໄດ້ປະກອບອັນນັ້ນນະ ປະເພດກິລາເຂົ້າຕື່ມຢູ່ ມີຢູ່ສອງລາຍການ ຄືອັນຕີແບັກ ແລະ ກັບບານຊາຍຫາດຫັ້ນ. ຖືວ່າສອງກິລານີ້ເປັນການເພີ່ມເຂົ້າໃໝ່ເນາະ. ແມ່ນ. ເຈົ້າ. ແລ້ວບັດນີ້ນັກຮຽນໄດ້ມີຄວາມສົນໃຈໃນການຮ່ວມກິດຈະກຳນີ້ຫຼາຍສ່ຳໃດ ປະມານຕາມທີ່ວ່າສັງເກດເບິ່ງ? ສຳລັບອັນການໃຫ້ຄວາມສົນໃຈຂອງນັກຮຽນນີ້ ໝາຍຄວາມວ່ານັກຮຽນນີ້ ຄັນຖ້າທຽບໃສ່ກັບການຮຽນ ແລ້ວແມ່ນການຫຼິ້ນກິລານີ້ແມ່ນເຂົາຈະເອົາໃຈໃສ່ກວ່າ ແລະ ຢູ່ໃນຫັ້ນເປັນຕົ້ນແລ້ວແມ່ນກິລາບານເຕະ ແລະ ກິລາບານບ້ວງນີ້ ທີ່ເຂົາເຈົ້າມີຄວາມເອົາໃຈໃສ່ ໝາຍຄວາມວ່າໃຫ້ຢູ່ເທົ່າໃດໂມງກໍແມ່ນຢູ່ໄດ້ເນາະ. ຄັນຖ້າທຽບໃສ່ການຮຽນແລ້ວແມ່ນ ແມ່ນ ແມ່ນ ແມ່ນ. ສຳລັບອັນນັ້ນນະ ຜົນປະໂຫຍດໃນການຫຼິ້ນກິລານີ້ກະຄືເຮັດໃຫ້ໄວລຸ້ນ ໄວໜຸ່ມ ຊາວໜຸ່ມໃນໂຮງຮຽນນີ້ຫ່າງໄກຢາເສບຕິດ ແລະກະເອົາເວລາໃນການຫຼິ້ນກິລານີ້ມາສ້າງສັນກັບໝູ່ເພື່ອນເນາະ ແລະກະສ້າງຄວາມສາມັກຄີກັບໝູ່ໃນຫ້ອງ ແລະກັບໝູ່ໃນໂຮງຮຽນແຫ່ງອື່ນ. ຍ້ອນວ່າພວກໂຮງຮຽນຂອງພວກເຮົານີ້ມີການແຂ່ງຂັນກັບພາຍໃນ ແລະ ພາຍນອກຢ່າງເນືອງນິດລຽນຕິດເນາະ ແລະ ມີແຜນວ່າ ຄືຢູ່ໃນໂຮງຮຽນເຮົານີ້ ກິລາແຕ່ລະປະເພດກໍແມ່ນໄດ້ແຂ່ງຂັນກັນເປັນຫ້ອງເປັນຫ້ອງ ແລະ ສຳລັບຢາກຝາກໃຫ້ພວກນ້ອງ ຫຼືວ່າພວກເຍົາວະຊົນໄວໜຸ່ມທັງຫຼາຍ ຫັນມາຫຼິ້ນກິລານີ້ຫຼາຍກວ່າປະເພດອື່ນເນາະ ຫຼາຍກວ່າໄປເອົາເວລາໄປຫຼິ້ນກັບບ່ອນອື່ນ. ນີ້ຢາກໃຫ້ອາຈານຝາກເຖິງນ້ອງໆນັກຮຽນ ເພາະວ່າໃກ້ຈະສອບເສັງທ້າຍພາກແລ້ວເນາະ ມີຫຍັງຢາກຈະຝາກເຖິງນ້ອງໆນັກຮຽນບໍ່ ທີ່ວ່າຕິດຕາມຮັບຊົມຂ່າວຢູ່ທາງບ້ານ? ສຳລັບອັນນາ ຄວາມເປັນຫ່ວງຂອງອັນນ້ອງໆນັກຮຽນເນາະ ຖ້າວ່າເຂົາເຈົ້າເອົາໃຈໃສ່ຄືການຫຼິ້ນກິລານີ້ ກະສະແດງວ່າໃນການຮ່ຳຮຽນນີ້ ກະຄືຊິໄດ້ຮັບຜົນດີ ແລະ ຢູ່ໃນຫັ້ນຢາກຝາກໃຫ້ຊາວໜຸ່ມ ຫຼືວ່ານັກຮຽນທຸກໆຫ້ອງ ໃຫ້ເອົາໃຈໃສ່ຕັ້ງໃຈເບິ່ງບົດຮຽນ ແລ້ວກະເອົາໃຈໃສ່ໃນການຂຶ້ນຫ້ອງ ແລ້ວກະຟັງຄຳອະທິບາຍຂອງຄູອາຈານ ໃຫ້ຄືກັນກັບເຮົາມັກກິລາເນາະ ຊິມີເທົ່ານັ້ນ. ຂອບໃຈຫຼາຍໆອາຈານ. ແນວໃດກໍຕາມ, ການຫຼິ້ນກິລາຖືວ່າແມ່ນເປັນສິ່ງທີ່ດີ ຖ້າຮູ້ຈັກແບ່ງເວລາໃຫ້ຖືກຕ້ອງໃນການຄົ້ນຄວ້າບົດຮຽນ. ວິລະພົງ ເທບໂພ ຖ່າຍພາບ, ພອນວິໄລ ນາມມະວົງສາ ລາຍງານ.